ທຸກຄົນ ມື້ນີ້ແພລິສພາທຸກຄົນມາໃສເນາະລູກ? ພະທາດຫຼວງ ບຸນພະທາດຫຼວງເນາະທຸກຄົນ. ນີ້ຄືບັນຍາກາດທຸກຄົນຢູ່ໃນບຸນເນາະ ແບບ ອູ້ ຄົນຫຼາຍແຮງ. ດຽວເຮົາຊິພາທຸກຄົນຍ່າງເລາະນຳກັນເນາະ ໄປເບິ່ງບຸນທາດຫຼວງເນາະລູກເນາະ. ຍ່າງເລີຍຈ້າ ໄປ ລູຊີເຫງົານອນແລ້ວ. ເຈົ້າມາບຸນທາດຫຼວງມານອນວັນນີ້. ຍ່າງເດີ ດຽວຊິພາທຸກຄົນໄປຍ່າງເບິ່ງບຸນທາດຫຼວງນຳກັນ. ປີນີ້ຖືວ່າເປັນປີທີ່ແບບຄົນຫຼາຍ ແລ້ວກະຮ້ານຄ້າ ຮ້ານຂາຍເຄື່ອງກະຫຼາຍເດີປີນີ້ນະ. ແມ່ນີປາກັບແພລິສກັບລິດຊີກະພາກັນມາເລາະບຸນພຸ້ນໃດ໋. ປົກກະຕິກະບໍ່ຄ່ອຍໄດ້ມາ ແຕ່ປີນີ້ເລີຍວ່າພາເພິ່ນມາຍ່າງຫຼິ້ນເບິ່ງ ເປີດປະສົບການ. ຍ່າງຕໍ່ເລີຍຈ້າ. ຍ່າງເລີຍ ດຽວຊິພາທຸກຄົນມາເບິ່ງບັນຍາກາດນຳກັນເດີ ຄົນກະຫຼາຍຫຼາຍ. ດຽວເຮົາຈະພາທຸກຄົນໄປເບິ່ງເຮືອນຊົງລາວນີ້ລິດ ເຫັນບໍ່ ແບບເອື້ອຍແຕ່ງໂຕແບບນີ້ ເຫັນບໍ່ນີ້ ນີ້ ມັນຈະມີເຮືອນຊົງລາວ ເຮົາແຕ່ງໂຕຖ່າຍຮູບໄດ້ເດີ ຢູ່ນີ້ນະ ຈະຢູ່ໂຊນທາງຂ້າງທາດ ຂ້າງທາດເນາະ. ຮ້ານອາຫານກະເຕັມເລີຍນີ້ ປີນີ້. ອັນນີ້ຄືບັນຍາກາດເນາະທຸກຄົນ ກະບຸນພະທາດຫຼວງກະມາເລາະເບິ່ງຄົນແບບນີ້ແຫຼະເນາະທຸກຄົນເນາະ. ແລະຕອນນີ້ກະພາກັນມາແວ່ຊື້ປຸມເປົ້າເນາະ. ໂອ້ ຂອບໃຈເດ້ລະ. ແນ່ ເຮັດນີ້ໄດ້ໂຕໜຶ່ງແລ້ວຫວາ ໂຕນອນຫວາ. ໂອເຄ ໄປຍ່າງມື້ນີ້ນະ. ຊີກະໄດ້ໂຕໜຶ່ງແລ້ວ ໄປ ມາພີ້. ໂດຍ ຫຼັງຈາກທີ່ໄດ້ໂຕນອນແລ້ວກະເອົາໂຕກະຕ່າຍຕໍ່ ຊື້ໄປເບິດຈ້າ. ໄປ ຍ່າງເລີຍ. ແລະຕອນນີ້ແພລິສກະກຳລັງຈະຍ່າງໄປເບິ່ງເຮືອນຊົງລາວ ໄປແຕ່ງໂຕຖ່າຍຮູບຢູ່ເຮືອນລາວນີ້. ໂອ້ ຊຸດຊົນເຜົ່າຕະຫຼົກ ໄປຍ່າງໄປເບິ່ງກ່ອນ. ຊຸດຜູ້ໃຫຍ່ຕະຫຼົກ. ໂອ້ ແລ້ວຕອນນີ້ແພລິສນີ້ເພິ່ນສົນໃຈຊຸດຊົນເຜົ່າຂອງລາວເຮົາເນາະ. ອັນນີ້ໃຜນີ້ ເອື້ອຍປາເຢັງຊາລໍເດ້ນີ້ນະ. ນີ້ຊຸດງາມເລີຍ ນີ້ ນີ້ ມີຫຼາຍຊຸດເລີຍ. ນີ້ແພລິສມີຄວາມສົນໃຈຊຸດຊົນເຜົ່າ ອັນນີ້ແມ່ນເຂົາເຈົ້າເອີ້ນຊຸດຊົນເຜົ່າເດ້ລູກ. ງາມບໍ່? ລູກໃຫຍ່ແລ້ວລູກຈຶ່ງມາເອົາໄປໃສ່ເດີ. ເດ້ ເດ້ ງາມເດ້ເນາະ ງາມຫຼາຍ ເພາະວ່າເພິ່ນມັກຊຸດຊົນເຜົ່າແພລິສນະ ມັນງາມ ມີເພັດຟຸ້ງຟິ້ງຟຸ້ງຟິ້ງເດ້ ພຸ້ນນະ ຊັອບປິງນະນີ້ນະທຸກຄົນ. ແລ້ວຕອນນີ້ຊິພາລິດຊີຍ່າງໄປເບິ່ງເຮືອນຊົງລາວເນາະທຸກຄົນ. ຕ້ອງໄດ້ເສຍປີ້ເຂົ້າເດີ ເຊິ່ງກະປີ້ໜຶ່ງກະປະມານ 10,000 ກີບເນາະ. ນີ້ຈະຕັ້ງຂ້າງພະທາດຫຼວງແບບນີ້ເລີຍ. ແລະຕອນນີ້ເຮົາໄດ້ຊື້ປີ້ແລ້ວເນາະ ຜູ້ໃຫຍ່ສາມຄົນ ເດັກນ້ອຍຟຣີເດີ. ນີ້ໄດ້ເຂົ້າໄປເບິ່ງເຮືອນລາວ ນີ້ສາມຄົນເລີຍ. ນີ້ເຫັນບໍ່ລູກ ຈະມີແບບອັນຊຸດຫຼາຍໆແຫຼະ ຢູ່ໃນນີ້ເພິ່ນກະມີຊຸດເຕັມເລີຍລິດເອີຍ. ໄປລູກເຂົ້າໄປເບິ່ງເດີ ເພາະວ່າ ເດ້ ນີ້ເພິ່ນຈະມີຊຸດໃຫ້ເຊົ່າພ້ອມ ແລະຖ່າຍຮູບຄອບຄົວກະມີຢູ່ເທິງ ຢູ່ເທິງເຮືອນແບບສະໄໝແຕ່ກີ້. ລິດເຄີຍເຫັນບໍ່ ເຮືອນສະໄໝແຕ່ກີ້ຂຶ້ນຂັ້ນໄດຊີ້ແຫຼະລູກ. ນີ້ລູກເບິ່ງ ເຮືອນສະໄໝແຕ່ກີ້ເປັນຂັ້ນໄດແບບນີ້ແຫຼະລູກ ຂຶ້ນໄປ ນີ້ເຫັນບໍ່ ເຮືອນລາວ. ນີ້ ອັນນີ້ບັນຍາກາດອັນນັ້ນ ເຮືອນລາວ ນີ້ເຮືອນລາວນີ້ ມີພາຂວັນ ມີພາຫຍັງພ້ອມ. ລູກຊິຂຶ້ນໄປ ລູກຕ້ອງໄດ້ແຕ່ງໜ້າ ເກົ້າຜົມ ອັນນີ້ຊຸດ 200,000 ນີ້ ລາຄາແຕ່ງໜ້າ 100,000. ເພິ່ນກະຈະມີລາຄາໃຫ້ເນາະ ວ່າເກົ້າຜົມແດ່ ທັງເຮັດທັງຊຸດກະມີ ຄ່າຖ່າຍຮູບກະມີລູກເດ້. ເດ້ ນີ້ ຕອນນີ້ແພລິສຊິມາແຕ່ງເປັນຊຸດລາວ ແຕ່ວ່າເພິ່ນມັກສີພິງ ສີພິງ ສີບົວ. ເອີ ບົວແຫຼະ ສີບົວມີບໍ່? ນີ້ ຕອນນີ້ເພິ່ນກຳລັງຊິມາເຂົ້າໂຕເມກອັບເນາະ ແຕ່ວ່າມັກສີບົວ ສີບົວພິງໆເລີຍ. ດຽວຫຼັງຈາກທີ່ແຕ່ງໂຕແລ້ວກໍຈະໄດ້ເກົ້າຜົມ ແຕ່ງໜ້າ ເມກອັບຕໍ່. ຕື້ ນາງສາວແພລິດ ຕື້ ຊິຟ້ອນພຸ້ນນະທຸກຄົນ ແພລິດເດ້ ສາວລາວເດ້ນີ້ນະ ສາວລາວແພລິດ. ໄປ ຄ່ອຍຍ່າງຂຶ້ນໄປ ປົດເກີບເດີ. ໂອເຄ ຍ່າງຂຶ້ນໄປເລີຍຈ້າ. ຍົກຂາສູງໆໂລດລູກ ບໍ່ເປັນຫຍັງ. ໂອເຄ ໂອ້ ສາວລາວ ຄ່ອຍຍ່າງຄ່ອຍໄປ. ນີ້ ໂອເຄ ນີ້ ແລ້ວຕອນນີ້ແພລິດກະກຳລັງຊິຖ່າຍຮູບຢູ່ເຮືອນຊົງລາວເນາະ. ນີ້ ນີ້ ແລ້ວລູກປົດເກີບເດີ ປົດເກີບແລ້ວກໍເຂົ້າໄປເລີຍລູກ. ໂອເຄ ແລ້ວເພິ່ນຈະໄປຖ່າຍຮູບກັບພາຂວັນເດີ. ນີ້ເປັນນາງສາວລາວ. ໂອ້ ສີບົວເປັນຕາແພງແທ້. ນີ້ ອັນນີ້ເພິ່ນກໍຈະມີການຕົບແຕ່ງເປັນພາຂວັນໃຫ້ເນາະທຸກຄົນ ເປັນພາຂວັນໃຫ້ຖ່າຍງາມໆແບບນີ້. ມີເຮືອນຊົງລາວໂດຍ ຈຶ່ງໄວ້ຈັ່ງຊັ້ນລະລູກ ເວລາເຮົານົບເນາະ. ນີ້ ຖ່າຍວິດີໂອກ່ອນເດີ. ຕອນນີ້ແພລິດກໍເປັນນາງສາວລາວ ນົບຢູ່ພາຂວັນເນາະ. ໂອ້ ງາມຫຼາຍລູກ ລິດງາມເດີ. ໃສ່ສີບົວນີ້ຂຶ້ນໆ ງາມເດີ. ໂອ້ ຟ້ອນພຸ້ນນະ ຟ້ອນແບບວ່າເລີຍ. ແລະຕອນນີ້ເຮົາເຂົ້າມາເຮືອນລາວເນາະທຸກຄົນ. ໂອ້ ກໍຈະເປັນເຮືອນຊົງໄມ້ ມີບ່ອນນອນຄືສະໄໝແຕ່ກີ້ເນາະ. ແຕ່ກີ້ເຮືອນລາວເປັນແບບນີ້ແຫຼະລູກ ເຮືອນລາວເປັນແບບນີ້ແຫຼະ. ເບິ່ງດູ ມີຫ້ອງນ້ຳມີຫຍັງ. ເປີດເຂົ້າມາກໍເປັນເຮືອນປົກກະຕິເນາະ. ໄປ ດຽວເຮົາໄປຖ່າຍຮູບຢູ່ຂ້າງນອກກັນເລີຍ. ໂອເຄເນາະ. ໂອ້ ແຕ່ແພລິດຢາກມາຖ່າຍເຮືອນຊົງລາວຫຼັງນີ້ເນາະ. ດຽວແມ່ມີພາຂຶ້ນໄປເລີຍເດີ. ດຽວໃຫ້ເພິ່ນລົງມາກ່ອນລູກຫຼ້າ. ຄັນໄດບໍ່ສູງ ນີ້ລະຄ່ະ ຄັນໄດສະໄໝແຕ່ກີ້ນະລູກ. ບ້ານເຮົາແຕ່ກີ້ກໍເປັນແບບນີ້ລະ. ລູກຈັບຕົວນີ້ ກ້າວຂາຂຶ້ນສູງໆໂລດ ບໍ່ເປັນຫຍັງ ສິ້ນຫັ້ນນະ. ໂອເຄ ປົດເກີບແມ່ລູກ ປົດເກີບກ່ອນເດີ ເວລາຂຶ້ນເຮືອນ. ຄັນໄດກໍສູງແຮງທຸກຄົນ ຄ່ອຍຂຶ້ນໄປ ກ້າວສູງໆ ຈັບໄມ້ຈັບຮາວພ້ອມລູກ. ໂອເຄ ເບິ່ງທ່າຂຶ້ນບັນໄດສາວລາວເຮົານີ້ ນີ້ ມັນສູງແຮງເດ້ທຸກຄົນ ຢ້ານຕົກບັນໄດກະໂພງກັນ. ເອົາຂຶ້ນໄປເລີຍ. ນີ້ລະເຮືອນສະໄໝແຕ່ກີ້ນະລູກ ເຮືອນຊົງລາວເຂົາຈະຕ້ອງໄດ້ຂຶ້ນບັນໄດແບບນີ້ແຫຼະເດີ. ໂອ້ ນີ້ ໂອ້ ມີລະນາດໃຫ້ຕີພ້ອມ. ໄປ ຂຶ້ນໄປ. ເອົາລູກໄປນັ່ງຕີລະນາດ. ໂອ້ ຖ່າຍວິວພະທາດຫຼວງ. ອຸ້ຍ ລິດ ມຸມນີ້ງາມລູກ. ໂອ້ ລະມຸມນີ້ເນາະທຸກຄົນ ເປັນມຸມພະທາດຫຼວງເນາະ ພະທາດຫຼວງຢູ່ນີ້. ແລ້ວກະອັນນີ້ຄືເຮືອນຊົງລາວທີ່ເຮົາແນມໄປເຫັນພະທາດຫຼວງເລີຍ. ງາມຫຼາຍເດີ. ໂອ້ ປິ່ນໜ້າໄປທາງໜ້າລູກ ເບິ່ງ ໂດຍ ງາມເນາະ ໂດຍ ນີ້ ນາງແພລິດກຳລັງຕີລະນາດເດີທຸກຄົນ. ຕີກ້ອງພ້ອມ. ມ່ວນຫຼາຍ ມ່ວນຫຼາຍ. ດຽວຊິພາແພລິດໄປລອງຕີຂ້າງໃນເດີທຸກຄົນເດີ. ທາງໃນກໍມີລະນາດຄືກັນ ໃຫຍ່ໆ ງາມໆ. ໂຕນີ້ຈະເປັນໂຕໃຫຍ່ເດີ. ໄປລູກ ລອງໄປຕີເບິ່ງ. ມີກ້ອງພ້ອມ. ໂອເຄ ນີ້ເດ້. ງາມຫຼາຍ. ສຳລັບຜູ້ໃດທີ່ວ່າຢາກພາລູກພາຫຼານມາຕີກໍສາມາດມາໄດ້ເດີ. ເດີ ເດີ ຄັກໆໆ. ນີ້ ອັນນີ້ແມ່ນຕີລະນາດເນາະ ແມ່ນເນາະ. ນີ້ຄືໜັງກາງແປງ. ໂອ້ ແລະຕອນນີ້ເຮົາຈະມາເຮືອນຊົງລາວຫຼັງຕໍ່ໄປເນາະ. ໂອ້ ຫຼັງນີ້ກໍງາມເດີ. ນີ້ມີແວ່ນພ້ອມ. ເຮືອນສະໄໝແຕ່ກີ້ຈະເປັນເຮືອນໄມ້ເນາະ ສຳລັບຢູ່ລາວເນາະ. ນີ້ ແບບນີ້ ລູກກະໄປນັ່ງແລ້ວກະໄຂເບິ່ງແມ່ນລູກ. ອັນນີ້ແມ່ນຊັບສົມບັດ ຮີບສົມບັດເນາະ ເພາະວ່າແຕ່ກີ້ເພິ່ນໃສ່ສົມບັດ ໃສ່ຂອງຂວັນໄວ້ນີ້ແຫຼະລູກ. ໄຂເບິ່ງໄດ້ບໍ່? ມີຫຍັງບໍ່? ມີຫຍັງ? ຮະ? ມີກະໂປງຫວາ? ໃສ່ເບິ່ງແມ່ເບິ່ງດູ ໄຂເບິ່ງໃໝ່ ໄຂຫຼາຍໆໄດ້ແມ່ລູກ. ໂອ້ ມີສິ້ນ ສິ້ນສະໄໝແຕ່ກີ້ ເພິ່ນເອົາໃສ່ໃນນີ້ໄວ້ລູກ ໃສ່ຮີບ ເຂົາເຈົ້າເອີ້ນຮີບເດີ. ໂດຍ ງັບໄວ້ ງັບໄວ້. ບັດນີ້ມາຖ່າຍຮູບກ່ອນ ຖ່າຍຮູບກັນເດີ. ໂອ້ ອັນນັ້ນກໍໄຂເບິ່ງແມ່ລູກ. ມີຫຍັງຫັ້ນ? ອໍ ໄຂເບິ່ງໂລດລູກ. ໂອ້ ມີຫຍັງບໍ່? ມີຫຍັງເນາະ? ງາມ. ໂອເຄ ອ່ະ ດຽວເຮົາຈະພາທຸກຄົນມາເບິ່ງປັ້ນຫູກເນາະ ບາດນີ້ນະ. ອັນນີ້ເພິ່ນເອີ້ນວ່າປັ້ນຫູກເດີລູກເດີ. ປັ້ນຫູກ ປັ້ນຫູກ ປັ້ນຫູກນີ້ ຕ້ອງໄດ້ໝູນໆ. ໂອເຄ ຖືກຕ້ອງ. ເຮົາຈະໄດ້ໝູນຫູກແບບນີ້ແຫຼະ ນີ້ ນີ້. ອັນນີ້ແພລິດປັ້ນຫູກເນາະທຸກຄົນ ປັ້ນຫູກ ປັ້ນຫູກ. ໃສ ໂດຍ ປັ້ນຫູກເດີ. ອັນນີ້ບຸນພະທາດຫຼວງ. ອັນນີ້ເປັນຝ້າຍ ເຂັນຝ້າຍ. ອັນນີ້ເພິ່ນເອີ້ນເຂັນຝ້າຍລູກ ຝ້າຍ. ນີ້ ຝ້າຍນຸ້ມໆ ແລ້ວກະເຂັນ. ໂອເຄ ໄປ ດຽວເຮົາຊິໄດ້ຍ່າງໄປພະນາກ່ອນ ໄປເບິ່ງວິວພະທາດຫຼວງ ແລ້ວກະປິດຄລິບນຳກັນເນາະ ເພາະວ່າມື້ນີ້ເຮົາກໍມາຖ່າຍໝົດແລ້ວທຸກຄົນ ທຸກບ່ອນທຸກຈຸດເລີຍ. ໂອ້ຍ ແລ້ວບັດນີ້ມາດັງໄຟຫູເຂົ້າ. ໂດຍ ໄຂເບິ່ງແມ່ລູກ. ຫຍັງຫັ້ນ? ໂອ້ຍ ຍົກໄດ້ບໍ່? ໜັກບໍ່? ໜັກບໍ່ລູກ? ແມ່ນຫຍັງ? ໂອ້ ອ່າງນ້ຳ ບໍ່ໄດ້ມີຫຍັງ. ອັນນັ້ນແມ່ນອັນຊຸ່ມປາລູກ ຊຸ່ມປາ ຊຸ່ມປາ. ເຕັ້ນກໍໄດ້. ໃສ ໄປເບິ່ງດັງໄຟດູ ດັງໄຟ. ມີຫຍັງຫັ້ນ? ມີຫຍັງຫັ້ນ? ຢູ່ໃນຫັ້ນມີຫຍັງບໍ່? ອັນນີ້ແມ່ນດັງໄຟຫູເຂົ້າ ໜຶ້ງເຂົ້າສະໄໝແຕ່ກີ້ນີ້ລູກ. ແມ່ນແລ້ວ. ຂ້ອຍເກີດແຕ່ແລກ ຂ້ອຍບໍ່ມີເຮືອນ ແລ້ວຂ້ອຍມາຫັ້ນ. ຊ້ຳບໍ່? ລູກເຄີຍຫູເຂົ້າຊ້ຳບໍ່? ເອົາໄປແບບນ້ຳແຂງໃສລູກຢູ່ແລ້ວເລີຍ. ໄປ ໄປ ດຽວ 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 ແລ້ວ ພໍນີ້ເດີລູກ ປິດຄລິບເດີແມ່ເດີ. ຂອບໃຈເດ້ລູກ ຂອບໃຈຮັບຟັງ. ງາມໆ ນົບງາມໆ ນົບງາມໆແດ່ ນົບແລ້ວກໍກົ້ມລົງ ຕໍ່ຍໍ້ລົງ. ໃສ່ນົບດີໆ ນົບດີໆ ປິ່ນໜ້າເບິ່ງກ້ອງແດ່ ນົບດີໆ. ປິ່ນແດ່ ປິ່ນແດ່. ເອົາ ບາຍບາຍ ນົບງາມໆແດ່ ນົບງາມໆແດ່ ນົບງາມໆ ນົບງາມໆ ສາມບາດ.